ສະບາຍດີບັນດາເນາະ, ມື້ນີ້ເຮົາຊິມາແນະນຳງານທີ່ຊິເຮັດຫວຽດນາມກ່ອນສົ່ງລູກຄ້າໃຫ້ບັນດາທ່ານໄດ້ເບິ່ງເນາະ, ແຕ່ວ່າມີຄວາມຕ້ອງການ ຫຼືວ່າສົນໃຈຢາກໄດ້ທີ່ຊິເຮັດງານຫວຽດນາມໄປນຳໃຊ້ເນາະ. ແລ້ວຕົວນີ້ເປັນຟອກຕໍ່ເນາະ, ຕົວນີ້ໃສ່ເຫຼັກ MPA ເດ້, ໃສ່ເຫຼັກ MPA ແປດແວ່ນ ຖືວ່າອັບ 100 ແລ້ວເນາະ, ໃສ່ແວ່ນໂມ VR ໂອລິງໂຕແຂງ ດອກວາວແຂງ ສະປຣິງແຂງ ຖືວ່າອັບໂຕດີໃສ່ໝົດແລ້ວເນາະ, ເລົາໂປລີກອນ ຫາງຄາບອນຕາມນີ້ເນາະ, ເກັບສຽງເກັມເຕັກ. ໂຕນີ້ແມ່ນຝາກໄປຫຼວງພະບາງ ເຮົາວ່າບໍ່ເອົາກ້ອງເນາະ. ຕາມນີ້ເນາະ ຄືທ້າຍນີ້ຄືກັນເນາະ, ສາມາດເລືອກໄດ້ເນາະ, ມັກທ້າຍຢາງໂຕນີ້ໃສ່ໂຕນີ້ ມັກທ້າຍໂຕນີ້ກໍໃສ່ໂຕນີ້ເນາະ, ຫຼືວ່າມັກທ້າຍໂຕນ້ອຍແບບນັ້ນກໍໃສ່ໄດ້ເນາະ. ໂຕນີ້ໄປຫຼວງພະບາງ, ໂຕນີ້ກໍກະກຽມສົ່ງໄປຫຼວງພະບາງຄືກັນເນາະ, ຄືວ່າສອງຊຸດນີ້ບໍ່ເອົາກ້ອງເນາະ. ໂຕນີ້ເພິ່ນເອົາເປັນກິບມືໄມ້ເນາະ, ແຕ່ວ່າເປັນເຫຼັກບລັອກຄູ່ 16 ແວ່ນເນາະ, ໂຕນີ້ເນາະ ເປັນຍີ່ຫໍ້ຮອບເອ ໃສ່ເກັບສຽງເກັມເຕັກຄືກັນເນາະ, ເລົາໂປລີກອນ ເຄື່ອງນີ້ປະມານນີ້ເນາະ. ໂຕນີ້ກໍເປັນຟອກຕໍ່ເນາະ, ໂຕນີ້ໃສ່ເຫຼັກແປດແວ່ນ ເຫຼັກດຳນີ້ ເຫຼັກແປດແວ່ນໂຕນີ້ເນາະ, ເກັບສຽງເກັມເຕັກປະມານນີ້ເນາະ. ໂຕນີ້ຝາກໄປແກ່ນທ້າວເນາະ ມື້ອື່ນ. ຟອກຕໍ່ໂຕນີ້ໄປຍົມມະລາດເນາະ, ໂຕນີ້ເກັບສຽງ FR5 ເຫຼັກບລັອກຄູ່ເນາະ. ປະມານນີ້ເນາະ, ຄືວ່າລາຍລະອຽດຕ່າງໆ ແຕ່ລະຄລິບເຮົາກໍໄດ້ອະທິບາຍແລ້ວເນາະ, ແຕ່ວ່າມື້ນີ້ມີແຕ່ເຮັດໃຫ້ເບິ່ງເນາະ, ກໍວ່າສົນໃຈໂຕໃດກໍແຄປມາເນາະ, ເຮົາແຈ້ງລາຄາໃຫ້. ດຽວລາຄາຜ່ານມາເຮົາກໍເຄີຍແຈ້ງແລ້ວເນາະ. ໂຕນີ້ເປັນຮອບເອ ສີນ້ຳເງິນເນາະ, ໂຕນີ້ເນາະ ງາມໆ ປະກອບປະມານນີ້ເນາະ. ແຕ່ວ່າເຄື່ອງທຸກຊຸດແມ່ນປະກອບຕາມລູກຄ້າສັ່ງເນາະ. ໂຕນີ້ເປັນເທັກຕິໂກ ເທັກຕິໂກ 2025 ແຮເດີ ບໍ່ແມ່ນຈົກຕາເນາະ, ມີຕົວປັບສະປຣິງຄອດຢູ່ນີ້ເນາະ, ມັກແຮງມັກຄ່ອຍປັບເອົາເນາະ, ປະມານນີ້ເນາະ. ໂຕນີ້ກໍເປັນຟອກຕໍ່ ໂຕນີ້ໃສ່ກ້ອງມາຂູດ ເກັບສຽງເກັມເຕັກ ໃສ່ວາວແປດແວ່ນ ໂຕນີ້ເນາະ. ຖືວ່າເຄື່ອງທຸກຊຸດອອກຈາກເຮົາໄປແມ່ນອັບ 100 ແລ້ວເນາະ, ເປັນຊຸດເຟຣມ ເພິ່ນຍັງອັບເບິດແລ້ວເນາະ, ຄືກັບວ່າພວກດອກວາວອັບ ສະປຣິງອັບເນາະ, ແລ້ວເຫຼັກເນາະ, ຄັນວ່າເປັນເຫຼັກ MPA ຫຼືວ່າເຫຼັກບລັອກຄູ່ແມ່ນອັບເນາະ, ຄັນວ່າເປັນເຫຼັກໂຕນີ້ເນາະ ແມ່ນຂຶ້ນກັບລູກຄ້າເນາະ, ຄັນມັກເດີມໆ ກໍເອົາໄປເດີມໃຫ້, ຄັນມັກອັບກໍອັບໃຫ້ເນາະ, ຖືວ່າໄລ່ຄ່າເຄື່ອງຕາມນັ້ນເນາະ. ໃສ່ແວ່ນໂມ VR ບໍ ຫຼືສະປຣິງແຂງບໍ ໃສ່ສຸປາລິນກັນວົງຈອນໂຕແຂງບໍ ຖືວ່າຂຶ້ນກັບລູກຄ້າເນາະ, ມັກແບບໃດທັກມາຈັດໃຫ້ໄດ້ເນາະ. ເອົາ ມື້ອື່ນຈັດສ່ຳນີ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມື້ອື່ນເຈັດຊຸດເນາະ, ກຽມສົ່ງລູກຄ້າເນາະ. ຕອນນີ້ກໍ 12 ໂມງ 20 ນາທີເນາະ, ຍັງບໍ່ທັນໄດ້ນອນ. ຖືວ່າລູກຄ້າແຕ່ລະຄົນກໍຕ້ອງການໄວເນາະ, ຖືວ່າເພິ່ນວ່າມັກໃຫ້ຊິລົງປະ ມື້ໃດກໍໂທມາ. ຕາມນີ້ເດີ. ຂອບໃຈ ຂອບໃຈບັນດາທ່ານທີ່ວ່າຊຸກຍູ້ຫາງານເຮົາຕະຫຼອດມາເນາະ. ປະມານນີ້ເນາະ ເຄື່ອງເນາະ ຂອບໃຈ.